ຈົ້າ ທ່ານຜູ້ຊົມ ເຮົາມາອັບເດດຕື່ມເນາະເຈົ້າ. ຕອນທີ່ເຮົາເຫັນຢູ່ນີ້ເນາະ ໄດ້ຄຳຕອບມາແລ້ວ ໂຕທີ່ວ່າເພິ່ນເຮັດບ່ອນບ່າທາງນີ້ນະເຈົ້າ ເປັນສີຂຽວນີ້ນະເນາະ ຖືວ່າແມ່ນເປັນຊ່ອງອັນນັ້ນເດີເຈົ້າ ເປັນຊ່ອງໃຫ້ລົດຖີບເນາະ ສະເພາະລົດຖີບ ລົດຖີບ ລົດຈັກນີ້ແຫຼະເນາະ ຄັນຊິເວົ້າແທ້ກໍດີ ເປັນບ່ອນລົດຖີບ. ອັນນີ້ແມ່ນເຮົາສອບຖາມເຂົາເຈົ້າມາເນາະ ຢູ່ທີ່ຖະໜົນຄູວຽງນີ້ ແລ້ວກະເພິ່ນຂີດເສັ້ນແຕ້ມເສັ້ນແບບນີ້ ບໍ່ແມ່ນແຕ່ສະເພາະຖະໜົນຄູວຽງນີ້ເດີເຈົ້າ ພຸ້ນນະ ມາແຕ່ທາງອັນນ່າ ແຄມຂອງພຸ້ນນະ ຢູ່ເສັ້ນທາງແຄມຂອງນີ້ແມ່ນເພິ່ນແຕ້ມເປັນຮູບລົດຖີບເລີຍເດ້. ສ່ວນວ່າຢູ່ນີ້ເພິ່ນເຮັດເປັນສີຂຽວເນາະ ແລະສ່ວນຢູ່ທີ່ເພິ່ນຂີດອ້ອມ ແລ້ວກໍຂີດຊື່ເນາະ ເປັນສີຂາວ ນັ້ນແມ່ນເພິ່ນເຮັດເປັນບ່າທາງ ແລ້ວກໍສາມາດຈອດລົດໄດ້ ຫຍັງປະມານນີ້ເດ້ເຈົ້າ. ທ່ານຜູ້ຊົມ ນີ້ຄືເຫັນຈອດນຳກັນນີ້ເນາະ ແລ້ວກໍມີບາງເສັ້ນຢູ່ຫັ້ນ ເພິ່ນຈອດເປັນບ່ອນຈອດສະເພາະອັນລົດໃຫຍ່ເນາະ ເປັນບລັອກ ເປັນບລັອກໄປຈັ່ງຊີ້ນະ. ນີ້ຄືຈັ່ງຊີ້ເນາະ ສາມາດຈອດ ເພາະວ່າທາງບ້ານເຮົາຄືເວົ້ານຳກັນແຫຼະ ມັນແຄບເນາະ ມັນແຄບ. ນີ້ກໍຈະປະມານນີ້ເຈົ້າ ກໍຈະປະມານນີ້. ສຳລັບການຂີດເສັ້ນແຕ້ມເສັ້ນນີ້ມັນດີ ເພາະວ່າເຮັດໃຫ້ເຮົາເຫັນ ແລະກໍຮູ້ໄດ້ເນາະ. ແຕ່ວ່າບ່ອນຈອດລົດນີ້ນະ ເຮົາກໍຍັງເຫັນວ່າຜູ້ຄົນນີ້ຈອດກໍຍັງບໍ່ທັນຖືກ ມັນບໍ່ຖືກຊ່ອງຫັ້ນນະເຈົ້າເນາະ ບາງບ່ອນກໍບໍ່ຖືກຊ່ອງ ຄືຈັ່ງຊີ້ແຫຼະ ກໍກາຍຂຶ້ນມາ. ນີ້ເພິ່ນກໍຂີດເສັ້ນແຕ້ມເສັ້ນຢູ່ນີ້ນະ ກຳລັງເຮັດຢູ່ເນາະ ໃສ່ພວກຢາງພາລາ ເບື້ອງນັ້ນຄືກັນເນາະ ເຮັດເປັນຊ່ອງ ກໍເປັນລະບົບລະບຽບໄປເດ້ນີ້. ຕ່າງແຕ່ວ່າເຮົາຍັງຈອດບໍ່ເປັນລະບຽບຊື່ໆນະນີ້ນະ ເດ້ ຈອດຄາບກໍມີ ເຫັນບໍ່ນີ້ນະເນາະ. ສ່ວນເພິ່ນໃຫ້ຈອດຢູ່ທາງໃນເດີພີ່ນ້ອງເຮົາ ເພິ່ນໃຫ້ຈອດຢູ່ທາງກາງເນາະ ບໍ່ແມ່ນໃຫ້ຈອດຄາບເສັ້ນ. ເອົາ ເຮົາກໍຈະໄດ້ເບິ່ງ VR Talk VR T ໄປນຳວ່າເພິ່ນສ້າງຮອດໃສແລ້ວເນາະ. ໂອ້ ມາອັບເດດຕື່ມຊະ ກະເທີນໄດ້ມາທາງນີ້ນະ ນີ້ເນາະ. ເຮົາເຫັນວ່າຢູ່ຈຸດສະຖານີຢູ່ນີ້ຍັງບໍ່ທັນໄດ້ອັນນັ້ນນະ ມ້າງອອກເນາະ ສຳລັບເຄີບແລວກັ້ນ BRT ນີ້ນະ ຫຼືວ່າຢູ່ສະຖານີນີ້ເພິ່ນບໍ່ມ້າງບໍ່ ຫຼືວ່າແນວໃດ ເຮົາກໍບໍ່ຮູ້ດອກ ແຕ່ວ່າເຮົາກໍເຫັນຕາມນີ້. ສ່ວນວ່າຢູ່ຂອບນີ້ເພິ່ນມ້າງແລ້ວນີ້ເຈົ້າ ເດ້ ເວລາມ້າງອອກກໍຈະເປັນປະມານນີ້. ເອົາ ອັນນ່າ ແອດມິນຈະລອງເຂົ້າໄປຢຽບໜ້ອຍໜຶ່ງເນາະ ມັນຊິເປັນຈັ່ງໃດນະ ເດ້ ມັນກໍເປັນລັກສະນະແບບກຶກໆໆໆ ຈັ່ງຊີ້ເນາະ ເຕືອນ ເພາະວ່າເປັນແບບ BRT ເຮົາກໍສາມາດຮ່ວມກັບ BRT ໄດ້ບາດນີ້. ເສັ້ນນີ້ ໂອ້ຍ ຍາກເສັ້ນນີ້ ເພາະວ່າມັນມີຕະຫຼາດຢູ່ນີ້ ຄືເຫັນນຳກັນນະ ຈອດແບບນັ້ນເລີຍເດ້ເຈົ້າເນາະ ຈອດແບບນັ້ນເລີຍ. ເອົາ ເຮົາລອງຊື່ໆເດີ ເມື່ອກີ້ນີ້ ກໍຊິປະມານນັ້ນແຫຼະ ມັນກໍຊິໃຊ້ໄດ້ນຳກັນຫັ້ນແຫຼະເນາະເຈົ້າ ໄປຍັງຊິບໍ່ໄດ້ເດ້ ເພາະວ່າບໍ່ມີແນວກັ້ນເດ້. ມີຫຼາຍຄົນເວົ້າວ່າ ເອົ້າ ຄັນວ່າເອົາແລວອັນນ່າ ເອົາເຄີບກັ້ນອອກແລ້ວ ມັນຊິເປັນລົດເມດ່ວນ ຫຼືວ່າ BRT ໄດ້ບໍ່? ອັນນີ້ກໍບໍ່ຊ່າງຊິຕອບເນາະເຈົ້າ. ອັດຕາທີ່ເພິ່ນບອກມາວ່າ ລົດເມດ່ວນກໍຍັງມີຄືເກົ່າ BRT ກໍຍັງມີຄືເກົ່າ ບໍ່ໄດ້ມ້າງ ອັນເທີບອອກຫັ້ນນະ ບໍ່ໄດ້ມ້າງເດີ. ຊ່ວງນີ້ນີ້ໝາຍຄວາມວ່າເພິ່ນໄດ້ມີການໂຈະໃນການແລ່ນລົດເມດ່ວນເນາະ ເປັນການຊົ່ວຄາວ ແຕ່ກໍບໍ່ຮູ້ກຳນົດວ່າມື້ໃດຊິເປີດນີ້ແຫຼະເຈົ້າ. ເຫັນເພິ່ນຂີດເສັ້ນແຕ້ມເສັ້ນຈັ່ງຊີ້ຢູ່ເນາະ. ໂອ້ ດີໃຈນຳບໍລິສັດທີ່ໄດ້ຮັບການຂີດເສັ້ນແຕ້ມເສັ້ນນີ້ເນາະ. ນີ້ແຫຼະ ເຮົາແກ້ບໍ່ຕົກອັນດຽວນີ້ນະເຈົ້າ ຂີ້ຝຸ່ນ ຂີ້ຝຸ່ນແຄມນີ້ແຫຼະ ຂອບນີ້ແຫຼະ ຄັນມີຂອບກໍແມ່ນມີຂີ້ຝຸ່ນນັ້ນນະ ເອົາຈັ່ງຊີ້ຊະເນາະ ກໍຈະປະມານນັ້ນ. ແລ້ວເຮົາຈະໄປເບິ່ງອີກເນາະເຈົ້າ ແລວ BRT ເບິ່ງໄຟສີແດງ ໄຟ BRT ງາມເດ້ເຈົ້າ ເສັ້ນນັ້ນ ເປັນໃຜຖິ້ມເສດເຈ້ຍອອກມານອກອີກລະ. ນີ້ປະມານນີ້ເນາະເຈົ້າ ເຮັດແລ້ວກໍງາມ ມີຕົ້ນໄມ້ອີກພ້ອມເນາະ. ເອົາ ເພິ່ນເຮັດໃຫ້ງາມແລ້ວກໍຢ່າຊິຖິ້ມຂີ້ຫຍ້ອກຂີ້ເຫຍື້ອຊະຊາຍໄດ້ເດີເຈົ້າ. ນີ້ຂອບທາງນີ້ນະ ເຮົາຊິແກ້ຈັ່ງໃດເນາະ ກ່ຽວກັບພວກຂີ້ຝຸ່ນນີ້ນະ ຝຸ່ນຂອບທາງນີ້ ຄັນເອົາອອກໄດ້ນີ້ ໂອ້ຍ ງາມ ໃຫ້ມັນສະອາດຕະຫຼອດໄປເນາະ. ບັດນີ້ກໍຢາກໃຫ້ໄປເຮັດເສັ້ນທາງຢູ່ບ່ອນເຂດ ໃດທີ່ມັນເປັນທາງເປ່ເພເດ້ເນາະ ເພິ່ນກໍຊິເຮັດຢູ່ຫັ້ນແຫຼະ ຕັ້ງແຕ່ວ່າບໍ່ຮູ້ວ່າມື້ໃດ ບາງບ່ອນເດີ ອັນນີ້ບໍ່ໄດ້ເວົ້າເບິດທຸກບ່ອນເດ້ເຈົ້າ ບາງບ່ອນເນາະ ບາງບ່ອນກໍເຮັດແຕ່ເນາະ ມັນຕ້ອງພັດທະນາໄປໜ້າເດ້ ບໍ່ແມ່ນວ່າຊິພັດທະນາກັບຫຼັງຫັ້ນນະເຈົ້າເນາະ ຕ້ອງພັດທະນາໄປໜ້າ. ສະນັ້ນກະເປັນກຳລັງໃຈໃຫ້ເພິ່ນເນາະ ໃນການສ້າງສາພັດທະນານີ້ນະເຈົ້າເນາະ. ນ້ຳພຸບໍ່ເປີດເນາະ ຕ່າງປະເທດຫຼາຍໆ ແຕ່ນ້ຳພຸບໍ່ເປີດ. ນີ້ກຸ່ມທົວກໍຫຼາຍເນາະ ບໍ່ແມ່ນຜູ້ໂດຍສານ BRT ເດີ ເປັນກຸ່ມທົວ ເຂົາເຈົ້າມາທ່ອງທ່ຽວ. ໂອ້ ຫຼາຍພີ່ນ້ອງເຮົາຢູ່ທີ່ປະເທດລາວ ນັກທ່ອງທ່ຽວດຽວນີ້ເຂົາມາທ່ຽວຫຼາຍ. ແຕ່ວ່າກະເບິ່ງແດ່ເດີ ເລື່ອງຄວາມປອດໄພເນາະ ເຮົາເຫັນຂ່າວວ່າມີເຮືອຫຼົ້ມ ອັນນີ້ຢູ່ຫຼວງພະບາງ ຄົນເສຍຊີວິດຕັ້ງສາມຄົນ ສາມແມ່ລູກ. ໂອ້ຍເນາະ ອີ່ລູຕົນຊາດ. ນັກທ່ອງທ່ຽວນີ້ກໍຖືວ່າປອດໄພດີ ຕ່າງແຕ່ວ່າປະເພດພວກກະເປົາສຳພາລະ ສ່ວນໃຫຍ່ນີ້ກໍຖືກເສຍຈົມລົງນ້ຳ ຫຍັງປະມານນີ້. ເຮືອຕ້ອງມີຊູຊີບ ໃຫ້ມັນມີເບິດເນາະ ກ່ຽວກັບເຊບຕີ້ຫັ້ນນະ. ເຮັດຫຍັງກະຢ່າເຖາະ ໃຫ້ມັນມີຊະ ມັນເປັນບົດຮຽນອັນລ້ຳຄ່າແຫຼະ ສັງເວີຍສາມຊີວິດເນາະ. ຖືກກັບໃຜກໍບໍ່ດີ ເຂົ້າໃຈວ່າບໍ່ມີໃຜຢາກໃຫ້ເກີດຫັ້ນນະ ອັນນີ້ເຮົາກໍເຂົ້າໃຈ ໃຜຊິຢາກໃຫ້ເກີດເນາະ ຕັ້ງແຕ່ວ່າມັນເກີດແລ້ວນີ້ນະ ເພື່ອປ້ອງກັນໃນອະນາຄົດ ເຮົາຕ້ອງມີຊູຊີບນີ້ ຕ້ອງມີເດີເຈົ້າ ຕ້ອງມີເດີ. ກ່ຽວກັບຜູ້ເຮັດວຽກງານກ່ຽວກັບເລື່ອງນີ້ນີ້ ກໍຢາກໃຫ້ເພິ່ນເນັ້ນຄັກໆ ເພິ່ນກໍຊິເນັ້ນຢູ່ ຕ່າງແຕ່ວ່າເຮົາເວົ້າອີກຊະເນາະ ຢາກໃຫ້ເພິ່ນເນັ້ນຕື່ມ ສຳລັບແມ່ນໃຜທີ່ປະກອບການກ່ຽວກັບເລື່ອງບໍລິການ ເປັນປະເພດພວກເຮືອ ຫຼືວ່າເປັນລົດເປັນຫຍັງທີ່ວ່າມັນຂ້ອນຂ້າງ ອັນໃດທີ່ມັນເປັນເຊບຕີ້ ຢາກໃຫ້ມັນມີຄົບເນາະ. ຄັນບໍ່ມີນີ້ກໍຢ່າຊິອອກລະບຽບ ຢ່າຊິອອກໃຫ້ດຳເນີນທຸລະກິດ ເອົາຈັ່ງຊີ້ຊະ ໃຊ້ມາດຕະການໜ້ອຍໜຶ່ງກໍຫາກດີເນາະ. ຄັນມີຊູຊີບໃສ່ຕອນຂີ່ເຮືອນີ້ ມັນກໍບໍ່ເຖິງຂະໜາດວ່າຊິຕາຍໄດ້ນະເຈົ້າເນາະ ຄົນນີ້ນະ ນອກຈາກວ່າມັນສຸກເສີນອີ່ຫຼີ. ເອົາ ອັບເດດອີກໃໝ່ ຫ້າງສັບພະສິນຄ້ານີ້ເລີ່ມໃສ່ອັນນ່າ ສີສັນຂຶ້ນມາໄດ້ເດນີ້. ບ່ອນນີ້ແອດມິນກໍເຄີຍເຮັດວຽກ ແຕ່ວ່າຊ່ວງແອດມິນຢູ່ນີ້ ແມ່ນວ່າມັນບໍ່ສຳເລັດຜົນ ມັນມາສຳເລັດຜົນລຸ້ນເຂົາພີ້ນະ. ນັ້ນແຫຼະ ຄົນເຮົາຂາດມັນຊິບໍ່ມີເງິນມີຄຳນຳເພິ່ນ ກໍເປັນຈັ່ງຊີ້ນີ້ແຫຼະ ເອີຍ ເຈົ້າ ມັນຈະເລີນໄປເບິດ ອັນນີ້ນະ ເຕັມໄປເບິດ ມີແຕ່ຕຶກຕະລາງ ວຽງຈັນເຮົານີ້. ມາເບິ່ງເຂດນີ້ເຈົ້າທ່ານຜູ້ຊົມເນາະ ດຽວເພິ່ນເອົາກັ້ນອອກແລ້ວ ຈະຊິວ່າພາໂລ ຫຼືຊິລອງແລ່ນເຂົ້າທາງໃນໜ້ອຍໜຶ່ງເດີນີ້. ແຕ່ກີ້ມັນຢູ່ນີ້ເນາະເຈົ້າທ່ານຜູ້ຊົມ ນີ້ເຮົາຢູ່ລະຫວ່າງກາງນີ້ ແຕ່ກີ້ນີ້ ຕອນນັ້ນແມ່ນເພິ່ນກັ້ນບໍ່ໃຫ້ເຂົ້າ ແນ່ນອນແລ້ວ ເອົາອອກນີ້ເຂົາກໍທ່ຽວໂລດແຫຼະເນາະ. ຕ່າງແຕ່ວ່ານີ້ ຖ້າເບິ່ງບັດຕອນທີ່ເພິ່ນເປີດ ເພິ່ນເປີດທຳອິດນີ້ເນາະ ແລ້ວກໍເປີດຕໍ່ໄປຫັ້ນແຫຼະ ເວລາທີ່ແບບວ່າເປີດນຳໃຊ້ BRT ຫັ້ນນະ ວ່າເພິ່ນຊິມີກົດໝາຍຮອງຮັບແນວໃດກ່ຽວກັບການໃຊ້ທາງ BRT ຈະເປັນແນວໃດ ຮູບແບບໃດຫັ້ນນະ. ໂອ້ ບ່ອນນີ້ຍັງບໍ່ທັນເດີ ແອດມິນຈະບໍ່ເຂົ້າເນາະ ບ່ອນນີ້ເພິ່ນຍັງບໍ່ທັນ ບ່ອນຈຸດສະຖານີນີ້ເພິ່ນຍັງບໍ່ທັນເອົາອອກເນາະ. ຊາທີ່ແອດມິນສັງເກດເບິ່ງນີ້ເດີເຈົ້າທ່ານຜູ້ຊົມ ບ່ອນໃດທີ່ແບບວ່າເປັນຈຸດສະຖານີນີ້ ແມ່ນວ່າຍັງບໍ່ທັນເຫັນເພິ່ນເອົາອອກເດ້ ຫຼືວ່າເພິ່ນຈະບໍ່ເອົາອອກແຕ່ບ່ອນຈຸດສະຖານີບໍ ບໍ່ໃຫ້ຄົນເຂົ້າໄປປົນຢູ່ໃນຫັ້ນຫັ້ນນະເນາະ. ແລ້ວສົມມຸດວ່າຄືຈັ່ງຊີ້ນີ້ ເຮົາແລ່ນກໍພໍໄດ້ນີ້ ເຮົາແລ່ນເຂົ້າກໍພໍໄດ້ ຕ່າງແຕ່ວ່າຢູ່ບ່ອນໃນຈຸດສະຖານີຫັ້ນນະ ແມ່ນບໍ່ໃຫ້ຄົນເຂົ້າໄປປົນ. ອາດຈະເປັນໄປໄດ້ເດີ ທີ່ຈິງນະ ເພິ່ນຂີດເສັ້ນເຫຼືອງແບບນີ້ເລີຍນະ ຊື່ຍາວໂດຍທີ່ບໍ່ເປັນວັກເປັນຕອນນີ້ ແມ່ນວ່າຫ້າມເຂົ້າເດັດຂາດເດ້ ຫ້າມເຂົ້າ. ແຕ່ຕ່າງແຕ່ວ່າໃນ ນະ ທີ່ນີ້ທີ່ເຮົາເວົ້າຜ່ານມານີ້ ມັນຈະເປັນແນວໃດນະ ແອດມິນຈະລອງພາໂລເຂົ້າເບິ່ງບາດໜຶ່ງເດີ ທີ່ວ່າຊັ້ນວ່າຊີ້ນີ້ ກໍຈະເປັນປະມານນີ້ແຫຼະເຈົ້າທ່ານຜູ້ຊົມ. ເວລາບໍ່ມີ BRT ມາ ກໍຄືຊິເຂົ້າໄດ້ປະມານນີ້. ສະນັ້ນແມ່ນໃຜທີ່ແບບວ່າເຂົ້າມາສ່ອງແບບນີ້ແລ້ວຫັ້ນນະ ໃນຊ່ວງທີ່ວ່າເພິ່ນເປີດຢ່າງເປັນທາງການເນາະ ຈັ່ງຊີ້ ໃນຊ່ວງທີ່ວ່າເພິ່ນເປີດຢ່າງເປັນທາງການຫັ້ນນະ ກະຕ້ອງລະມັດລະວັງເດີເຈົ້າເນາະ. ຄັນວ່າເພິ່ນໃຫ້ເຂົ້າຮ່ວມນຳໄດ້ ຕ້ອງລະມັດລະວັງເດ້ ວ່າຊັ້ນນີ້ເກີດອຸບັດຕິເຫດເດ້ເຈົ້າເນາະ. ໂອ້ ງາມເດີແຖວນີ້. ແອດມິນລອງເຂົ້າມາແລ້ວ BRT ຫຼັງຈາກທີ່ວ່າເພິ່ນໄດ້ເອົາເທີບເງີບຂອງທາງ BRT ແນວກັ້ນອອກວ່າຊັ້ນຊະ ກໍລອງເຂົ້າມາ ເພິ່ນອາດຈະໃຫ້ໃຊ້ຮ່ວມບໍ ຫຼືວ່າແນວໃດ ຕອນນີ້ເຮົາກໍຕ້ອງລໍຖ້າເບິ່ງກົດໝາຍແນວ BRT ເດີເຈົ້າ. ແຕ່ແອດມິນລອງໃຫ້ທ່ານຜູ້ຊົມໄດ້ເບິ່ງຊື່ໆເດີ ເຂົ້າມາແລ້ວນີ້ກໍລະມັດລະວັງອີ່ຫຼີເດ້ ສ່ຽງຕໍ່ການເກີດອຸບັດຕິເຫດ. ສົມມຸດວ່າເພິ່ນເປີດຢ່າງເປັນທາງການນະ ມີລົດເມມານີ້ ໂອ້ ກໍຍາກເດ້. ສະນັ້ນຕ້ອງລະມັດລະວັງ. ເຮົາສັງເກດເຫັນບ່ອນໃດທີ່ວ່າເປັນສະຖານີເນາະເຈົ້າທ່ານຜູ້ຊົມ ແມ່ນວ່າເພິ່ນຍັງບໍ່ທັນໄດ້ເອົາອອກນີ້ ຫຼືວ່າເພິ່ນຈະບໍ່ເອົາອອກບໍ່ເນາະ ຢູ່ບ່ອນຈຸດນີ້ເຮົາກໍບໍ່ຮູ້ເນາະ. ອັນນີ້ກໍແຄ່ນຳສະເໜີໃຫ້ທ່ານຜູ້ຊົມໄດ້ເບິ່ງຊື່ໆເນາະ. ເພິ່ນຈະເອົາອອກຫຼືບໍ່ອອກ ອັນນີ້ກໍ ມັນກໍວຽກງານຂອງເພິ່ນ ເຮົາບໍ່ກ້າວກ່າຍ ຕັ້ງແຕ່ວ່າເຮົາຢາກໃຫ້ທ່ານຜູ້ຊົມໄດ້ຮູ້ໄດ້ເຫັນນຳຊື່ໆດອກວ່າເປັນແບບນີ້. ເຮົາສັງເກດມາຫຼາຍແລ້ວເດ້ ບ່ອນໃດທີ່ວ່າເປັນຈຸດສະຖານີນີ້ ບໍ່ເຫັນ ເພິ່ນຍັງບໍ່ທັນເອົາອອກ ຫຼືວ່າເພິ່ນຊິບໍ່ຕັ້ງ ຕ້ອງບໍ່ເອົາອອກເລີຍບໍ່ຫຍັງນີ້ ເຮົາກໍບໍ່ຮູ້ເນາະເຈົ້າ. ນີ້ຂະໜາດຢູ່ປ້າຍຂ້າມທາງບັກໃຫຍ່ໆເນາະ ການໂຄສະນາໃສ່ວ່າສົ່ງເສີມເງິນກີບນີ້ ກໍຍັງເຫັນເປັນເງິນໂດລາຢູ່ນີ້. ອັນນີ້ກ່ຽວກັບເລື່ອງ selling price ຂອງປະເພດພວກຄອນໂດຫຍັງດອກ ອັນນີ້ນະ ຂາຍຄອນໂດຫຍັງຕ່າງໆເນາະ. ເຮົາກໍຍັງເຫັນວ່າເປັນເງິນຕາຕ່າງປະເທດ ຄືບໍ່ໃສ່ເປັນເງິນກີບ. ອັນນີ້ກໍແຄ່ມາເວົ້າຊື່ໆດອກເນາະ ເພາະວ່າເຫັນເວົ້າວ່າສົ່ງເສີມເງິນກີບລາວ ຢູ່ເມືອງລາວໃຊ້ເງິນກີບລາວ ໂຄສະນາອີ່ຫຍັງຕ່າງໆ ໃຫ້ເປັນເງິນກີບຫຍັງປະມານນັ້ນ. ເຮົາກໍເລີຍມາເຫັນຢູ່ນີ້ ເຮົາກໍແປກໃຈຊື່ໆດອກ. ເພິ່ນຊິໃສ່ກໍເລື່ອງຂອງເພິ່ນດອກ ເຮົາກໍບໍ່ໄດ້ວ່າຫຍັງ ມີແຕ່ວ່າເຮົາແຄ່ສົງໄສຊື່ໆວ່າເປັນຫຍັງຄືໃສ່ເງິນຕາຕ່າງປະເທດ ຄືບໍ່ໃສ່ເງິນກີບຫັ້ນນະ ຫຼືວ່າມັນຈຳນວນຫຼາຍໂພດເນາະ. ສົມມຸດວ່າພັນປາຍຈັ່ງຊີ້ ມັນກໍຖືກຢູ່ເທົ່າໃດ ຄັນສົມມຸດພັນປາຍໂດລາເນາະເຈົ້າທ່ານຜູ້ຊົມ ມັນຖືກຢູ່ເທົ່າໃດ ກໍມັນໂຕເລກສູນມັນຫຼາຍໂພດບໍ່ ຫຼືວ່າແນວໃດ ໃສ່ໄປ ກໍແຄ່ສົງໄສຊື່ໆເດີເຈົ້າເນາະ ບໍ່ໄດ້ວ່າອີ່ຫຍັງໃດ. ຢູ່ເມືອງລາວ ເງິນກີບລາວ. ເຈົ້າ ເຮົາມາຕໍ່ຢູ່ຈຸດເຂດຄອຍໂພນເຄັງມາເນາະ ຖືວ່າເອົາອອກເບິດແລ້ວ ແຖວນີ້ອອກໝົດແລ້ວເນາະ. ເອົາອອກກໍຫາກດີເດ້ເຈົ້າ ມັນແບບວ່າໂລ່ງດ່ຽນດີຫັ້ນນະເຈົ້າ. ມີແຕ່ປະເພດພວກເສັ້ນພວກຫຍັງນີ້ເນາະ ຂີດເສັ້ນທາງອີ່ຫຍັງຕ່າງໆນີ້ ກໍແມ່ນແບບວ່າບໍ່ໃຫ້ມັນລຶບ ໃຫ້ມັນສົດໃສຢູ່ສະເໝີເນາະ ຈັ່ງຊິເຫັນເດ້. ກໍບໍ່ຄ່ອຍເຫັນເພິ່ນເຂົ້າແລ້ວລະ ເຖິງວ່າເອົາອອກກໍຢ່າ. ຄົນເຮົາຜູ້ທີ່ເພິ່ນຮູ້ລະບຽບກໍມີຫຼາຍຢູ່ດອກ ບໍ່ແມ່ນບໍ່ຮູ້ເດ້. ເຖິງບໍ່ເອົາແນວກັ້ນອອກກໍຢ່າ ເພິ່ນກໍບໍ່ເຂົ້າ ເພິ່ນກໍບໍ່ເຂົ້າໄປທາງໃນເນາະ ເຈົ້າທ່ານຜູ້ຊົມ. ນີ້ບໍ່ແມ່ນວ່າເພິ່ນບໍ່ຮູ້. ສະນັ້ນກະເອົາອອກກະດີ ເພິ່ນວ່າ ເພາະວ່າເອົາອອກ ເວລາເອົາອອກນີ້ ມັນກະຈະແກ້ໄຂໄດ້ໜ້ອຍໜຶ່ງເດ້. ສົມມຸດວ່າເຮົາຢາກເທີນຢາກຫຍັງງ່າຍໆ ນີ້ເນາະ ຢູ່ຈຸດສະຖານີແຕ່ລະບ່ອນ ເຮົາສັງເກດເບິ່ງໄລຍະເວລາຈຸດສະຖານີໜ້ອຍໜຶ່ງ ແມ່ນເພິ່ນບໍ່ເຫັນເພິ່ນທຸບມ້າງອອກ ກະໝາຍຄວາມວ່າຍົກເວັ້ນຢູ່ຈຸດສະຖານີ ເພາະວ່າບໍ່ໃຫ້ຄົນເຂົ້າໄປທາງໃນສະຖານີ ເນື່ອງຈາກເວລາທີ່ວ່າລົດເມດ່ວນ ຫຼືວ່າ BRT ເຂົ້າມາຈອດທຽບສະຖານີນັ້ນ ແມ່ນບໍ່ໃຫ້ໃຜມາສັບສົນນຳ ປະມານນັ້ນ. ເປັນບ່ອນ BRT ເດ້ເນາະ ບ່ອນຄົນຂຶ້ນລົງອີ່ຫຍັງຕ່າງໆ ນີ້ ເຮົາກໍພໍເຂົ້າໃຈໄດ້ແລ້ວບັດນີ້ເຈົ້າ. ກໍຫາກດີໄດ໋ແບບນັ້ນໜຶ່ງເນາະ. ເອົາ ນີ້ ກໍພໍແກ້ໄຂໄດ້ເດ້. ສົມມຸດວ່າຢາກມາຢຽບຂຶ້ນມານີ້ກໍແກ້ໄຂວ່າຊັ້ນຊະ. ເວລາລົດມັນຕິດ ພໍຊົ່ວໂມງຮີບດ່ວນຫຍັງຕ່າງໆ ຈັ່ງຊີ້ ກໍພໍໄດ້ເຂົ້າໄປໃນຫັ້ນແຫຼະ. ກໍຊິງ່າຍເນາະ ລົດຈັກນີ້ກໍຊິບໍ່ລົ້ມ ເວລາເຂົ້າໄປເສັ້ນຫັ້ນ. ທີ່ຈິງຄັນລະວັງ ຕໍ່ໃຫ້ມີແນວກັ້ນ ມັນກໍບໍ່ລົ້ມດອກ ຄັນເຮົາລະວັງເນາະ. ມັນຈະຫຼຸດຜ່ອນວ່າຊັ້ນຊະ. ນະ ເສັ້ນສີຂາວນີ້ລຶບເບິດເລີຍເດນີ້ ມັນຄືວ່ານີ້ໄວແທ້ເນາະ. ນີ້ ເອົາ ອັບເດດທ່ານຜູ້ຊົມເບິ່ງລ່າສຸດເນາະ ກໍຈະເປັນແບບນີ້ເຈົ້າ. ຖະໜົນຍອມຮັບວ່າເວລາຂີດເສັ້ນແລ້ວມັນກໍງາມຂຶ້ນ ມັນຈະເລີນຫູຈະເລີນຕາຂຶ້ນ ເຫັນຊັດເຈນ. ນີ້ເຫັນຊັດເຈນເນາະ. ມີແຕ່ວ່າແມ່ນໃຜທີ່ວ່າຍັງບໍ່ຮູ້ຄວາມໝາຍຂອງເສັ້ນຈະລາຈອນຫັ້ນນະ ກໍຕ້ອງໄດ້ສຶກສາຕື່ມເດີເຈົ້າເນາະ. ບໍ່ແມ່ນຂີດໃຫ້ມັນງາມຊື່ໆເດີເຈົ້າເດີ. ທຸກບ່ອນທີ່ຂີດແມ່ນວ່າມີຄວາມໝາຍໝົດເນາະ. ສະນັ້ນກໍໃຜຍັງບໍ່ຮູ້ກໍສຶກສາໄວ້ ກໍບໍ່ໄດ້ເສຍຫາຍເນາະເຈົ້າ. ສຶກສາໄວ້ເພາະເປັນຄວາມຮູ້ເຮົາ ແລ້ວກໍເຕືອນເຮົາເອງຫັ້ນແຫຼະເນາະ ວ່າມັນເປັນລັກສະນະແບບໃດ. ຂີດສີເຫຼືອງຍາວຊື່ແບບນີ້ ຄວາມໝາຍເປັນແບບໃດເນາະ. ການຂາວຢູ່ຂອບທາງ ຂາວເຫຼືອງນີ້ໝາຍຄວາມວ່າຈັ່ງໃດ? ເອົາ ເປັນຫຍັງຄືວ່າມີອີກສີຂາວສີແດງ? ມັນເປັນຈັ່ງໃດ? ເອົາ ບັດນີ້ຄືວ່າມີອີກ ສີຂາວສີດຳ ເອົາ ມັນເປັນຈັ່ງໃດ ຄວາມໝາຍຄືຈັ່ງໃດ ເປັນຈັ່ງໃດ ໃຊ້ຈັ່ງໃດ ອັນນີ້ເຮົາຕ້ອງຮູ້ເດ້ ສຳລັບນັກຂັບຂີ່ທັງຫຼາຍເນາະເຈົ້າ. ຮຽນຮູ້ໄວ້ບໍ່ເສຍຫາຍ ເພາະບໍ່ໃຫ້ຜູ້ອື່ນຕົວະເຮົາ ແລະກໍເປັນການເຕືອນສະຕິເຮົາເນາະເຈົ້າ ທ່ານຜູ້ຊົມ ກໍຊິປະມານນັ້ນເຈົ້າ. ຂອບໃຈທີ່ເບິ່ງຮັບຊົມ ຢ່າລືມກົດຕິດຕາມໄວ້ເດີເຈົ້າ. ກົດຕິດຕາມຊ່ອງນີ້ໄວ້ ບໍ່ຜິດຫວັງຢ່າງແນ່ນອນເນາະ. ເຮົາກໍຈະມາແບ່ງປັນກັນ ໃຫ້ທ່ານຜູ້ຊົມຮັບຮູ້ກ່ຽວກັບເລື່ອງການສ້າງສາພັດທະນາປະເທດຊາດເຮົາ ຂ່າວໆທີ່ມີມູນຄວາມຈິງ ແລະ ສິ່ງທີ່ໜ້າສົນໃຈໃນຊ່ອງກີນ້ອຍ Channel. ຂອບໃຈຫຼາຍໆ ຢ່າລືມກົດໄລ ກົດແຊ ກົດຕິດຕາມ. ສະບາຍດີ.